ວລາປູກຜັກສະຫຼັດໃໝ່ແລ້ວເດີຈ້າ ວິທີຂອງສາວຫຼ້າ. ອັນນີ້ມັນເປັນອັນຂອງບຸກຄົນເດີຈ້າ ວ່າບ່ອນອື່ນເຂົາຊິເຮັດຄືສາວຄຳຫຼ້າບໍ່ນໍ? ສາວຄຳຫຼ້ານີ້ຊິແປງນານແລ້ວ ແລ້ວສາວຄຳຫຼ້ານີ້ຊິໄດ້ຫົດນ້ຳໃຫ້ມັນຊຸ່ມເນາະ ຫົດຫຼາຍໆເນາະ ເທົ່າທີ່ຈະຫຼາຍໄດ້ເນາະ ກ່ອນຊິເອົາເບ້ຍລົງເໜັບເນາະ. ເພາະວ່າສາວຫຼ້າບໍ່ໄດ້ກ້າໃສ່ເບົ້າເດີຈ້າ ສາວຫຼ້າກ້າເປັນໜານເນາະຈ້າ. ດຽວຊິຖ່າຍໃຫ້ເບິ່ງອີກຕອນອັນລູກສາວເອົາລົງມາໜານເນາະຈ້າ. ໜານລະເດີຈ້າ. ຄົນປູກຄົນດຽວເດີຈ້າ. ແລ້ວສອງໜານແລ້ວ ປະມານນີ້ລະຈ້າ. ເປັນຈັ່ງໃດຊິເອົາມາໃຫ້ເບິ່ງອີກເທື່ອເດີຈ້າ. ຜູ້ຂຸດກໍເອົາຢູ່ຕິກໆຈ້າ. ເປັນອັນວ່າສຳເລັດເດີຈ້າ ການປູກໃນມື້ນີ້ເນາະ. ລະມື້ໜ້າສາວຫຼ້າເຮັດອັນໃໝ່ລະ ສາວຫຼ້າຈັ່ງຊິມາບອກເດີຈ້າ ມາຖ່າຍໃຫ້ເບິ່ງໃຫ້ຊົມເດີຈ້າ. ຂອບມົກຂອບໃຈຫຼາຍໆເນາະ ສຳລັບກົດໄລ້ກົດແຊເນາະຈ້າ. ຂອບມົກຂອບໃຈຫຼາຍໆເດີ ສຳລັບທຸກຄອມເມັນເນາະ ແລະ ທຸກຄຳຖາມເນາະ. ກ່ອນຊິຈົບຄລິບນີ້ເນາະ ກໍຂໍຝາກອີກຕື່ມເນາະ ຝາກກົດໄລ້ກົດແຊເນາະ ຢູທູບ ຕິກຕັອກເນາະ ແລະ ເຟສບຸກເນາະ. ຂອບໃຈເດີຈ້າ Thank you ຫຼາຍໆຈ້າ.